bounds. ຮັລໂຫຼ ຈັກໜ່ອຍເຂົາກຳລັງແຕ່ງໜ້າຢູ່ ໃຫ້ເຂົາແຕ່ງໜ້າກ່ອນ. ເຂົາແຕ່ງໜ້າຫວານໆ. ໂອເຄ ໂອເຄ. ສະບາຍດີທຸກຄົນ ສະບາຍດີເນາະ. ມື້ນີ້ອາມີຊິມາສອນການແຕ່ງໜ້າແບບສະໄຕຫວານໆເນາະ ແບບບໍ່ເຂັ້ມກັນ. ດຽວໄປເບິ່ງກັນເລີຍ ເພາະວ່າຕອນນີ້ນັດແຟນໄວ້ແລ້ວ ແຟນໂທມາ. ອາມີຈະໃຊ້ການແຕ່ງໜ້າໂຕນີ້ເລີຍເນາະ ເປັນແລບຣອນໂຕນີ້ເດີ. ໄປເບິ່ງກ່ອນ. ອັນນີ້ເຮົາສາມາດໃຊ້ໄປເລີຍ. ການແຕ່ງໜ້າຫວານໆນີ້ກໍຄື ແຕ່ງຈັ່ງໃດກໍໄດ້ ບໍ່ໃຫ້ມັນໜາເກີນໄປເນາະ. ອັນນີ້ຈະເລີ່ມລົງຮອງພື້ນ. ດຽວອາມີມີການ ຕອນກ່ອນນອນກໍສ່ວນໃຫຍ່ກໍຊິມາຄຣີມຮອງພື້ນນອນເນາະ. ຮຽບຮ້ອຍສຳລັບການລົງຮອງພື້ນ. ບັດນີ້ການລົງແປ້ງເນາະ. ຕອນນີ້ອາມີເລືອກໃຊ້ແປ້ງທີ່ຂອງໂຕນີ້ເລີຍເນາະ ບໍ່ຮູ້ອ່ານພາສາ ໂດຍການທີ່ເຮົາຈະໃຊ້ແປ້ງໂປະໆໆແບບນີ້. ແໜ ນີ້ເປັນການລົງແປ້ງ ປະມານວ່າ ສຳລັບການລົງສີແປ້ງກໍຊິປະມານນີ້ເນາະ ບໍ່ຕ້ອງລົງຂາວເກີນໄປເດີ ລົງປະມານນີ້ງາມ. ຕໍ່ໄປ ອາມີຊິເລືອກໃຊ້ໂຕນີ້ນະ ແກນ ສີປັດແກ້ມ. ແຕ່ວ່າເຮົາມີເທັກນິກໃໝ່ ເຮົາຊິບໍ່ເອົາມາປັດແກ້ມ ເພາະວ່າເຮົາແຕ່ງໜ້າຫວານໆ. ຫຼັບຕາ ຜ່ານໄປ. ຜູ້ໃດແຕ່ງໜ້າແບບນີ້ໄປຫາຜູ້ບ່າວນີ້ຖືວ່າສຸດຍອດເລີຍ. ຕໍ່ໄປເຮົາຈະມາຂຽນຄິ້ວ ແຕ່ມັນລົບໝົດແລ້ວສີມັນນະ. ເຮົາຈະມາເອົານີ້ແຕະລົງ. ຫຼັງຈາກນັ້ນເຮົາຈະເລີ່ມຂຽນຄິ້ວໄປເລີຍ. ຄິ້ວ ເອີ້ນວ່າຊົງຄິ້ວນາງຟ້າ. ຢ້ຳເດີ ຫົວຄິ້ວຫ້າມເຂັ້ມ. ຕົວນີ້ໃຫ້ເປັນເສັ້ນຄິ້ວເນາະ ປະມານວ່າ ໃຫ້ເບິ່ງແລ້ວເປັນຄົນທີ່ມີສະເໜ່ເລື່ອງຂົນຄິ້ວຫຼາຍຂຶ້ນກວ່າເກົ່າ. ແລ້ວສຳລັບແຕ່ງໜ້າໄປຫາຄົນທີ່ເຮົາຮັກທີ່ສຸດໃນສາມໂລກ ກໍຕ້ອງແຕ່ງປະມານນີ້ ເພາະວ່າມີກະເປົາງາມໆ ຈາກທາງເຊຈອມ ສະໜັບສະໜູນຄລິບວິດີໂອ. ແລ້ວສຳລັບການແຕ້ມຄິ້ວ ດຽວເຮົາມາກີດອາຍລາຍເນີກັນກ່ອນ. ດຽວ ອັນນີ້ຂໍອ່ານປ້າຍນີ້ກ່ອນເນາະ ຍີ່ຫໍ້ໂຕນີ້ນະ ເປັນອັນແຕ້ມຄິ້ວທີ່ດີທີ່ສຸດເນາະ. ຕໍ່ມາເຮົາຊິມາອາຍລາຍເນີ ອັນນີ້ເດີ ໃສ່ຂອງ ແນ່ ມິສເຕີທີນ ມິສເຕີທີນເດີ. ການກີດອາຍລາຍເນີ ຕ້ອງກີດແຕ່ຫາງຕາຈົນຮອດ ແລ້ວເວລາເຮົາກີດ ເຮົາຕ້ອງຕັ້ງສະຕິເນາະ ບໍ່ຊັ້ນແຫຼະ ເຮົາຊິກີດບໍ່ຖືກ. ກະກີດເອົາ. ນີ້ເນາະ ອາມີໃສ່ສີຂອງສີວັນນາເດີ ໃສ່ສີທີ່ເປັນຊິມເມີເດີ ຊິມເມີເດີທຸກເຈົ້າ. ຫຼັບຕາລົງໜ້ອຍໜຶ່ງ. ບັດນີ້ໃຫ້ມັນເບິ່ງແລ້ວມັນຂາວໆ ເປັນການແຕ່ງໜ້າທີ່ງ່າຍໆ ແລະ ສາມາດນຳໄປໃຊ້ໃນຊີວິດປະຈຳວັນໄດ້. ແຕ່ງໜ້າແບບນີ້ນີ້ເປັນການແຕ່ງໜ້າທີ່ແບບວ່າຜູ້ບ່າວບໍ່ຢ້ານເນາະ. ຍັງໂດ່ງ. ຕໍ່ໄປເຮົາຈະມາເຮັດສັນດັງກັນ ຈະເລືອກໃສ່ສີນີ້ເນາະ ເກົ່າໆເລີຍ ທັນລົງມາເລີຍ ຕັ້ງແຕ່ ນີ້ ອັນນີ້ເປັນການທີ່ລົງສີເນາະ ແບບປະມານວ່າເປັນທຳມະຊາດ. ທີ່ສຳຄັນເນາະ ເວົ້າແລ້ວ ແລ້ວກໍເວົ້າອີກເທື່ອໜຶ່ງ ການແຕ່ງໜ້າໃນລຸກທຳມະຊາດ ບໍ່ຄວນແຕ່ງໜ້າໃຫ້ເຂັ້ມຈົນເກີນໄປເນາະ ເອົາແບບນີ້ພໍດີພໍງາມ. ການປັດແກ້ມເນາະ ເປັນການປັດທີ່ເຮັດໃຫ້ເບິ່ງແລ້ວມີມິຕິຂຶ້ນ ມ່ວງໆເນາະ ເພາະມັນເປັນສີທີ່ປັດແລ້ວມັນດູດີ. ຫຼັງຈາກນັ້ນເຮົາໃສ່ສີທີ່ເຂັ້ມໆເນາະ ອັນນີ້ກໍເລືອກໃສ່ຕົງນີ້ ຈຳເດີ ໜ້າຫວານໆ ເປັນການແຕ່ງໜ້າທີ່ບໍ່ໄດ້ຍາກຫຼາຍເນາະ. ເຮົາຂຽນໝາຍເລກໄວ້ເນາະ ຂຽນຕົວນີ້ ນີ້ເປັນລິບຂອງຄັນແຕ່ງໜ້າ ເຮົາຈະດັນຕົວນີ້ເຂົ້າມາ ຂອງ NCA ວິທີທາລິບສະຕິກເນາະ ຕ້ອງເຮັດປາກເປັນຮູບຕົວດໍ. ເວລາແຕ້ມສົມເນາະ ຕ້ອງແຕ້ມໃຫ້ອວບອີ່ມ. ຮຽບຮ້ອຍສຳລັບການແຕ່ງໜ້າໃນມື້ນີ້ເນາະ ເປັນລຸກສະໄຕຫວານໆ ຂັ້ນເທບ. ຜູ້ໃດທີ່ມັກການແຕ່ງໜ້າແບບນີ້ ສາມາດແຕ່ງໄປແລ້ວກໍອອກໄປທ່ຽວຫຼິ້ນໄດ້ເນາະ ເພາະວ່າມັນຈະຄ່ອນຂ້າງແບບ perfect international ແຮງ. ມື້ນີ້ເຮົາບໍ່ໄດ້ຕິດຂົນຕາກັນ ເພາະວ່າເຮົາຄິດວ່າໜ້າຕາເຮົາພໍດີແລ້ວ ເຮົາງາມແລ້ວ. ການແຕ່ງໜ້າມື້ນີ້ກໍໃຊ້ເວລາໜ້ອຍດຽວ. ສຳລັບມື້ນີ້ການແຕ່ງໜ້າກໍປະມານນີ້ເນາະ. ສະນັ້ນຜູ້ໃດທີ່ຟ້າວໄປງານແຕ່ງງານດອງ ບໍ່ຕ້ອງໄປມີຫຍັງຫຼາຍ. ການແຕ່ງໜ້າແບບນີ້ນີ້ຈະຊ່ວຍເຮັດໃຫ້ທ່ານງົດງາມຂຶ້ນ, ຄິ້ວບໍ່ຕ້ອງແຕ່ງຫຼາຍ ແລ້ວກໍທຸກຢ່າງເລີ່ມຈະໂອເຄເນາະ. ເລີ່ມຈະເວົ້າແລ້ວພ້ຽນໄປລະ. ສຳລັບມື້ນີ້ເນາະ ແຕ່ງໜ້າສະໄຕແບບຫວານໆເນາະ ປະມານນີ້ເນາະ. ຂົນຄິ້ວຂົນຕາກໍບໍ່ຕ້ອງຕິດກັນດອກ ເພາະວ່າເຮົາແຕ່ງຫວານໆເນາະ ເຮົາບໍ່ຈຳເປັນຕ້ອງໄປຕິດຂົນຕາກັນເນາະ. ພໍລະເນາະ ບໍ່ມີຫຍັງເວົ້າຫຼາຍແລ້ວ. ຢ່າລືມເດີ ກົດໄລກົດແຊໃຫ້ອາມີແດ່ເດີ ເພາະວ່າການແຕ່ງໜ້າຈະມີມາເລື້ອຍໆເນາະ. ສຳລັບຄລິບນີ້ ບາຍບາຍ.